ໃນຄລິບນີ້ເຮົາຈະມາສອນຫາຈຸດເຂົ້າເທຣດສຳລັບມືໃໝ່ເນາະ, ສຳລັບມືໃໝ່ທີ່ລົງທະບຽນເຂົ້າມາແລ້ວ ບໍ່ຮູ້ວ່າຈະເຂົ້າໃນຈຸດໃດຈຶ່ງຈະວິນ, ເທຣດໃນຈຸດໃດຈຶ່ງຈະມີກຳໄລ. ມາເບິ່ງໃນຄລິບນີ້ນຳກັນ. ຄືຄລິບນີ້ເຮົາຈະບໍ່ໄດ້ສອນເຈາະເລິກລາຍລະອຽດກ່ຽວກັບລະບົບຟັງຊັນຕ່າງໆ, ຈະບໍ່ໄດ້ສອນວ່າປັບເງິນແນວໃດ, ບັນຊີຈິງຢູ່ໃສ, ບັນຊີທົດລອງຢູ່ໃສ ແລະ ອອກອໍເດີຈັກວິດີ. ເພາະວ່າພວກນີ້ເຮົາມີຄລິບສອນແຍກໃຫ້ລຽບຮ້ອຍ ແລະ ເຮົາໄດ້ສົ່ງໃຫ້ກ່ອນໜ້ານີ້ແລ້ວ. ຖ້າວ່າໃຜບໍ່ທັນໄດ້ເບິ່ງ ກັບຄືນໄປເບິ່ງ ຈັ່ງມາເບິ່ງຄລິບນີ້ເນາະ. ເພາະວ່າຄລິບນີ້ເຮົາຈະເຈາະເລິກກ່ຽວກັບການອອກອໍເດີຢ່າງດຽວ, ຫາຈຸດອອກອໍເດີຢ່າງດຽວເລີຍ. ກ່ອນອື່ນເຮົາຈະອະທິບາຍກ່ອນວ່າ XR Trade ເປັນການເທຣດແບບ Binary Option ເທຣດໄລຍະສັ້ນ Time Frame 1 ນາທີ. ຄືການເທຣດກໍມີແຕ່ສອງທາງເລືອກ ຄືການກົດຊື້ຂຶ້ນ ແລະ ຂາຍລົງ. ແລະ ແທ່ງທຽນທີ່ເຮົາຈະເທຣດກໍມີແຕ່ສອງສີ ຄືສີຂຽວແທນໃຫ້ແຮງຊື້ ແລະ ສີແດງແທນໃຫ້ແຮງຂາຍ. ຖ້າຫາກວ່າເຮົາວິເຄາະວ່າລາຄາຈະຂຶ້ນ ເຮົາກົດຊື້ ແລະ ແທ່ງທຽນເປັນສີຂຽວ ເຮົາວິນ. ຖ້າຫາກວ່າເຮົາວິເຄາະວ່າລາຄາຈະລົງ ເຮົາກົດຂາຍ ແລະ ແທ່ງທຽນເປັນສີແດງ ຄືເຮົາວິນ. ບາດນີ້ເຮົາມາເບິ່ງຝັ່ງຂອງເທຣນເນາະ, ເທຣນຫຼັກໆຈະມີຢູ່ສາມຮູບແບບເນາະ. ເຮົາມາເບິ່ງຮູບແບບທີໜຶ່ງ ຄືເທຣນຂາຂຶ້ນ. ຕາມທີ່ເຮົາຮູ້ວ່າແທ່ງທຽນສີຂຽວເປັນສັນຍະລັກຂອງແຮງຊື້ ຫຼືວ່າຂາຂຶ້ນ. ຖ້າຫາກວ່າເຮົາພົບເຫັນແທ່ງທຽນສີຂຽວຫຼາຍໆແບບນີ້ ເຮົາວິເຄາະໄດ້ເລີຍວ່າເທຣນໃນຊ່ວງນັ້ນເປັນເທຣນຂາຂຶ້ນ, ເຮົາສາມາດປັບເງິນ ແລະ ຕາມຊື້ໄດ້. ແລະ ຮູບແບບທີສອງ ຄືເທຣນຂາລົງ. ຕາມທີ່ເຮົາຮູ້ວ່າແທ່ງທຽນສີແດງເປັນສັນຍະລັກຂອງແຮງຂາຍ ແລະ ເທຣນຂາລົງ ຫຼືວ່າຂາລົງ. ຖ້າຫາກວ່າເຮົາພົບເຫັນແທ່ງທຽນສີແດງຫຼາຍແບບນີ້ ເຮົາວິເຄາະໄດ້ເລີຍວ່າໃນຊ່ວງນັ້ນເປັນເທຣນຂາລົງ, ເຮົາສາມາດປັບເງິນ ແລະ ຕາມຂາຍໄດ້. ບາດນີ້ເຮົາມາເບິ່ງໃນຮູບແບບທີສາມ ຄືເທຣນໄຊເວ ຫຼືວ່າຕະຫຼາດໄຊເວ. ຕະຫຼາດໄຊເວນີ້ຈະບໍ່ຂຶ້ນ ແລະ ບໍ່ລົງ ຫຼືວ່າບໍ່ເປັນຂຽວຢ່າງດຽວ ແລະ ບໍ່ເປັນແດງຢ່າງດຽວ, ມັນຈະເປັນແດງສັບຂຽວ, ຂຽວສັບແດງ ແລະ ລາຄາກໍບໍ່ຂຶ້ນບໍ່ລົງພ້ອມເນາະ, ຈະອອກໄປທາງດ້ານຊື້ຫຼາຍກ່ອນ. ຈະສັງເກດແທ່ງທຽນໃນຊ່ວງນີ້ເນາະ, ຂຽວສາມແທ່ງ ຫຼືວ່າຂຽວສອງແທ່ງ ແລ້ວກໍກັບຄືນເປັນແດງ, ແດງສອງແທ່ງກັບຄືນເປັນຂຽວ, ມັນຈະສັບກັນແບບນີ້. ອັນນີ້ເຂົາເອີ້ນວ່າຮູບແບບທີສາມ ຫຼືວ່າຕະຫຼາດໄຊເວ. ວິທີການວິເຄາະກໍມີອີກຮູບແບບໜຶ່ງ, ສາມາດວິເຄາະໄດ້ຫຼາຍຮູບແບບສຳລັບຕະຫຼາດໄຊເວເນາະ. ຫຼັງຈາກທີ່ເຮົາຮູ້ແລ້ວວ່າແທ່ງຂຽວແມ່ນຫຍັງ ແລະ ແທ່ງແດງແມ່ນຫຍັງ ແລະ ເທຣນຂາຂຶ້ນເປັນແບບໃດ, ຂາລົງເປັນແບບໃດເນາະ, ບາດນີ້ເຮົາຈະມາຮູ້ຈັກກັບອິນດິເຄເຕີ ຫຼືວ່າເຄື່ອງມືໃນການວິເຄາະເນາະ. ໃຫ້ທຸກຄົນມາຫາຄຳວ່າ FX Indicator ທາງດ້ານເທິງນີ້ເລີຍເນາະ. ຫຼັງຈາກນັ້ນກົດເຂົ້າໄປ ແລ້ວມາພິມຄົ້ນຫາໃນບ່ອນຄົ້ນຫາເນີ້ຍເນາະ, ພິມຄົ້ນຫາຄຳວ່າ MACD ເນາະ. ພິມຕາມຂ້ອຍເລີຍກໍໄດ້, ພິມຄຳວ່າ MACD. ໂອເຄ, ຫຼັງຈາກນັ້ນຈະໄດ້ເປັນຕົວນີ້ເນາະ. ຫຼັງຈາກອອກມາແບບນີ້ແລ້ວ ເຮົາກໍກົດອອກມາເລີຍເນາະ, ກົດໃສ່ອິນດິເຄເຕີຂອງເຮົາ. ຫຼັງຈາກນັ້ນຈະໄດ້ອອກມາໜ້າຕາເປັນແບບນີ້ເລີຍ ສຳລັບອິນດິເຄເຕີ MACD ເນາະ. ບາດນີ້ເຮົາມາເບິ່ງວິທີການນຳໃຊ້ອິນດິເຄເຕີຕົວນີ້ ຫຼືວ່າຫາຈຸດເຂົ້າເທຣດຕາມອິນດິເຄເຕີຕົວນີ້ເນາະ. ຫຼັງຈາກທີ່ເຮົາກົດອອກມາແລ້ວ ຈະໄດ້ໜ້າຕາເປັນແບບນີ້ເນາະ. ເຮົາຈະສັງເກດຢູ່ສອງຈຸດເນາະ, ຈຸດທີໜຶ່ງແມ່ນເສັ້ນຂອງ MACD ຈະມີຢູ່ສອງເສັ້ນ ແລະ ຈຸດທີສອງແມ່ນວອລຸມຂອງ MACD ເນາະ. ໃຫ້ເຮົາສັງເກດຢູ່ໃນສອງຈຸດນີ້ເນາະ. ບາດນີ້ມາເບິ່ງຈຸດເຂົ້າເທຣດນະ. ຈຸດທີໜຶ່ງ ໃຫ້ເຮົາສັງເກດທີ່ເສັ້ນສີຟ້າເປັນຫຼັກນະ. ຖ້າວ່າເສັ້ນສີຟ້າຢູ່ເທິງເສັ້ນສີສົ້ມ ຫຼືວ່າຢູ່ເໜືອເສັ້ນສີສົ້ມຂຶ້ນໄປ ແລະ ວອລຸມ MACD ເປັນຂຽວ ໝາຍຄວາມວ່າໃນຊ່ວງນັ້ນເປັນເທຣນຂາຂຶ້ນ. ເບິ່ງທີ່ແທ່ງທຽນເລີຍ ກະເປັນເທຣນຂາຂຶ້ນເນາະ. ຈຸດເຂົ້າເທຣດແມ່ນເຮົາຈະລໍຈຸດຕັດກັນຂອງ MACD. ສົມມຸດວ່າໃນຊ່ວງນີ້ເສັ້ນສີຟ້າກຳລັງຈະຕັດກັນຂຶ້ນ, ຈະຕັດເສັ້ນສີສົ້ມຂຶ້ນໄປ ແລະ ວອລຸມເລີ່ມຈະເປັນສີຂຽວ, ແມ່ນເຮົາຊື້ເລີຍໃນຊ່ວງນັ້ນເນາະ ແລະ ແທ່ງທຽນຈະເປັນເທຣນຂາຂຶ້ນເນາະ. ແລະ ຈຸດທີສອງ ເຮົາຈະຂາຍຢູ່ໃນຈຸດໃດ? ບາດນີ້ຈຸດຂາຍເນາະ, ນັ້ນກໍຄືເຮົາສັງເກດຢູ່ທີ່ເສັ້ນສີຟ້າຄືເກົ່າ. ຖ້າວ່າເສັ້ນສີຟ້າຢູ່ໃຕ້ເສັ້ນສີສົ້ມ ແລະ ວອລຸມ MACD ເປັນແດງ, ໝາຍຄວາມວ່າໃນຊ່ວງນັ້ນເປັນເທຣນຂາລົງ. ເບິ່ງທີ່ແທ່ງທຽນເລີຍ ກະເປັນເທຣນຂາລົງເນາະ ຫຼືວ່າເປັນແທ່ງແດງ. ໃຫ້ເຮົາລໍຈຸດຄືກັນອີກເນາະ, ຈຸດເສັ້ນສີຟ້າຈະຕັດເສັ້ນສີສົ້ມລົງມາ. ຖ້າວ່າຕັດລົງມາປຶບ ເຮົາກຽມຂາຍເລີຍເນາະ. ຕັດລົງມາແລ້ວ ວອລຸມ MACD ກຳລັງຈະເປັນແດງ ຫຼືວ່າເປັນແດງ ເຮົາຂາຍໄດ້ເລີຍເນາະ. ຫຼັງຈາກນັ້ນຈະໄປເບິ່ງຈຸດທີ່ວ່າບໍ່ຄວນເຂົ້າເທຣດ. ບາດນີ້ເຮົາມາເບິ່ງຈຸດທີ່ບໍ່ຄວນໃຊ້ງານຂອງ MACD ເນາະ, ມັນຈະມີຈຸດທີ່ໃຊ້ໄດ້ຜົນ ແລະ ໃຊ້ບໍ່ໄດ້ຜົນເນາະ. ໃຫ້ສັງເກດຢູ່ທີ່ເສັ້ນຂອງ MACD ຄືເກົ່າເນາະ. ຖ້າວ່າເສັ້ນສີຟ້າກັບເສັ້ນສີສົ້ມມັນຕິດກັນໄປແບບນີ້ ແລະ ວອລຸມບໍ່ຂຽວ ແລະ ບໍ່ແດງ, ວອລຸມສັບກັນໄປແບບນີ້ ໝາຍຄວາມວ່າໃນຊ່ວງນີ້ MACD ໃຊ້ບໍ່ໄດ້ຜົນ, ແທ່ງທຽນກະຈະເປັນໄຊເວ. ໝາຍຄວາມວ່າໃນຊ່ວງນີ້ເຮົາຈະໄປວິເຄາະແຕ່ແທ່ງທຽນ MACD ໃຊ້ງານບໍ່ໄດ້ຜົນແລ້ວເນາະ. ນີ້ຄືຈຸດທີ່ບໍ່ຄວນເຂົ້າເທຣດຕາມ MACD. ກໍຖືວ່າຈົບໄປເນາະ ສຳລັບການໃຊ້ງານຕາມ MACD ຫຼືວ່າຫ້າຈຸດເຂົ້າເທຣດຕາມ MACD. ບັດນີ້ເຮົາຈະໄປເບິ່ງເຄື່ອງມືອີກຕົວໜຶ່ງເນາະ ເປັນເຄື່ອງມືໃຊ້ວິເຄາະ. ມາທີ່ FX Indicator ຄືເກົ່າເນາະ ແລ້ວມາພິມຄົ້ນຫາເນາະ ໃນຊ່ອງຄົ້ນຫານີ້ເລີຍ ພິມຄຳວ່າ William Fractal ເນາະ. ຄືຂ້ອຍຈະໃຊ້ສອງ Indicator ເດີ ຖ້າວ່າໃຜຈະໃຊ້ຕົວດຽວກໍໄດ້ເນາະ. ຄືຂ້ອຍຈະໃຊ້ສອງ Indicator William Fractal ແລະ MACD ໃສ່ກັນເນາະ ສອງ Indicator ຈະໃຊ້ໄດ້ຜົນດີທີ່ສຸດ. ພິມຄົ້ນຫາຕາມຂ້ອຍເລີຍກໍໄດ້ເນາະ ແບບນີ້ເນາະ ພິມຂຶ້ນມາແບບນີ້ ກົດຕິດດາວໄວ້ ແລ້ວກໍກົດອອກມາເລີຍເນາະ ແລ້ວຈະໄດ້ເປັນລູກສອນຢູ່ໃນແທ່ງທຽນອອກມາແບບນີ້. ຫຼັງຈາກທີ່ກົດ Fractal ອອກມາ ຕົວນີ້ຄື Indicator William Fractal ເນາະ ກົດອອກມາແລ້ວຈະໄດ້ເປັນລູກສອນຢູ່ໃນແທ່ງທຽນແບບນີ້. ບັດນີ້ມາເບິ່ງວິທີການໃຊ້ງານຕາມ William Fractal ຫຼືວ່າລູກສອນຢູ່ໃນແທ່ງທຽນນີ້ເນາະ ຈະມີລູກສອນຊີ້ຂຶ້ນ ແລະ ຊີ້ລົງເນາະ. ວິທີການເບິ່ງກໍງ່າຍໆ ຖ້າວ່າລູກສອນຊີ້ຂຶ້ນ ເທຣນຈະເປັນເທຣນຂາລົງ ເຮົາກົດຂາຍໄດ້ເລີຍ ລູກສອນຊີ້ຂຶ້ນເນາະ. ຖ້າວ່າລູກສອນຊີ້ລົງ ເທຣນຈະເປັນເທຣນຂາຂຶ້ນ. ຖ້າວ່າລູກສອນສີແດງໆຊີ້ລົງ ເຮົາກົດຊື້ໄດ້ເລີຍ. ບໍ່ຍາກເນາະ ມີແຕ່ລູກສອນຊີ້ຂຶ້ນຊີ້ລົງຊື່ໆ ສຳລັບ Indicator William Fractal ເນາະ ກໍໃຊ້ໄດ້ຜົນສຸດ ແຕ່ວ່າໃນຊ່ວງທີ່ຕະຫຼາດເປັນເທຣນງາມ. ຖ້າວ່າຕະຫຼາດໄຊເວກໍໃຊ້ບໍ່ໄດ້ຜົນດີປານໃດເນາະ ສຳລັບ Indicator William Fractal ກໍຖືວ່າບໍ່ຍາກເນາະ. ຂ້ອຍຈະໃຊ້ສອງ Indicator ນີ້ບວກໃສ່ກັນ. ມາ ຫຼັງຈາກທີ່ເຮົາສອນການນຳໃຊ້ Indicator MACD ແລະ William Fractal ໄປລຽບຮ້ອຍແລ້ວ ບັດນີ້ເຮົາຈະໄປນຳໃຊ້ຈິງໃຫ້ເບິ່ງເນາະ ຈະໄປເທຣດຈິງໃຫ້ເບິ່ງ ເທຣດໃນບັນຊີຈິງເລີຍເນາະ. ໄປເບິ່ງນຳກັນ ດຽວເຮົາຈະເອົາບັນຊີຈິງມາເທຣດໃຫ້ເບິ່ງເນາະ. ຕາມການວິເຄາະໃນຊ່ວງນີ້ ດຽວເບິ່ງກ່ອນເດີ. ໂອ້ ເສັ້ນຂອງສີຟ້າຍັງຢູ່ໃຕ້ເສັ້ນສີສົ້ມເນາະ. ປັດຈຸບັນນີ້ເສັ້ນສີຟ້າຢູ່ໃຕ້ເສັ້ນສີສົ້ມ ຖືວ່າໃນຊ່ວງນີ້ຍັງເປັນເທຣນຂາລົງເນາະ ແລ້ວກະ William Fractal ຍັງຢູ່ດ້ານເທິງ ຖືວ່າໃນຊ່ວງນີ້ຈະເປັນເທຣນຂາລົງເນາະ. ດຽວເຮົາສັບໄປເປັນບັນຊີຈິງ ຕອນນີ້ມີຢູ່ 20 ຫຼຽນ ດຽວຈະເດີນປະມານຈັກສາມສີ່ຫຼຽນເນາະ. 20 ຫຼຽນໄປຢູ່ສາມຫຼຽນ ເອົ້າ ໜ້ອຍໂພດໄດ໋ ສາມຫຼຽນນີ້ ໄປຢູ່ສີ່ຫຼຽນເລີຍເນາະ. ຂາຍລົງເລີຍ ອໍເດີນີ້ເນາະ ຕາມວິທີ ຕາມຫຼັກການການວິເຄາະຂອງເຮົາ ຄືຂາຍອໍເດີນີ້ MACD ຢູ່ໃຕ້ເສັ້ນສີສົ້ມເນາະ ເສັ້ນສີຟ້າຢູ່ໃຕ້ເສັ້ນສີສົ້ມ ແລ້ວກະ William Fractal ຊີ້ຂຶ້ນ ບົ່ງບອກວ່າຈະເປັນເທຣນຂາລົງ. ມາລຸ້ນເບິ່ງນຳກັນ. Fractal ຕົວນີ້ນີ້ເກີດຂຶ້ນມາໃໝ່ເດ້ ຫຼັງຈາກທີ່ເຮົາຂາຍລົງມາແລ້ວເນາະ ມັນເກີດຂຶ້ນມາໃໝ່. ແຕ່ວ່າເຮົາເຊື່ອໝັ້ນໃນ MACD ເນາະ ເສັ້ນສີຟ້າຍັງຢູ່ໃຕ້ເສັ້ນສີສົ້ມ ແລະ Volume ຍັງເປັນແທ່ງແດງ ເຮົາເລືອກຂາຍລົງມາ ເບິ່ງວ່າຈະວິນບໍ່. ຕອນນີ້ຍັງເປັນແທ່ງແດງຢູ່ ແດງນ້ອຍ ແດງໄວ້ ສວຍງາມເນາະ ວິນໄປໜຶ່ງອໍເດີ ເຫັນບໍ່? ບໍ່ຍາກເລີຍວິທີການນຳໃຊ້ເນາະ. ຖ້າວ່າເສັ້ນສີຟ້າຢູ່ໃຕ້ເສັ້ນສີສົ້ມ Volume ເປັນສີແດງ ຂາຍເລີຍເນາະ. ດຽວເບິ່ງອໍເດີທີສອງກ່ອນເນາະ. ຖ້າວ່າ Volume ຍັງເປັນສີແດງເນາະ ແລະ ເສັ້ນສີຟ້າຍັງຢູ່ໃຕ້ເສັ້ນສີສົ້ມ ເຮົາຈະຂາຍອີກອໍເດີນີ້. ດຽວລໍເບິ່ງກ່ອນ ເບິ່ງວ່າ Fractal ຈະເກີດຂຶ້ນມາໃໝ່ບໍ່ນະ. ດຽວປັບເງິນກ່ອນ ອໍເດີທີສອງເນາະ. ຖ້າວິນອໍເດີນີ້ກໍພໍລະເນາະ ໄປຢູ່ສີ່ຫຼຽນ ອໍເດີນີ້ຂາຍອີກເລີຍເນາະ ຂາຍອີກເລີຍ. ຍັງໃຊ້ຫຼັກການເກົ່າ ນັ້ນກໍຄືເສັ້ນສີຟ້າຍັງຢູ່ໃຕ້ເສັ້ນສີສົ້ມ Volume ຍັງເປັນສີແດງ ແລ້ວກໍມີ Fractal ເກີດຂຶ້ນມາໃໝ່ພ້ອມ ຊີ້ຂຶ້ນ. ໂອ້ ໝັ້ນໃຈສຸດເລີຍເດ້ ໃນອໍເດີນີ້ເນາະ ຖືວ່າຈະເປັນເທຣນຂາລົງເກືອບຈະວ່າ 90% ເລີຍເນາະ. ມາເບິ່ງນຳກັນ ເຮົາຕາມຂາຍລົງມາສີ່ຫຼຽນ ເບິ່ງວ່າຈະວິນບໍ່. ຖ້າວິນອໍເດີນີ້ພໍເລີຍເນາະ ຖ້າວິນອໍເດີນີ້ຖືວ່າໃຊ້ໄດ້ຜົນນະເນາະ. ວິທີການວິເຄາະຂອງເຮົາບໍ່ຍາກເລີຍ ເບິ່ງວ່າຈະວິນບໍ່. ສອງ ໜຶ່ງ ສວຍງາມເນາະ. ນີ້ຄືວິທີການນຳໃຊ້ຈິງ ທຸກຄົນກະສາມາດເອົາໄປນຳໃຊ້ໄດ້ເນາະ ເອົາໄປປັບໃຊ້ໄດ້ເນາະ ເບິ່ງໃຫ້ເຂົ້າໃຈ ແລ້ວກະເອົາໄປນຳໃຊ້ໄດ້. ສຳລັບການນຳໃຊ້ Indicator MACD ແລ້ວກະ William Fractal ກະບໍ່ຖືວ່າຍາກເນາະ ເບິ່ງງ່າຍໆ ເບິ່ງໃຫ້ເຂົ້າໃຈ ແລ້ວກະໄປນຳໃຊ້. ໂອເຄ ຫຼັງຈາກທີ່ເບິ່ງຄລິບນີ້ຈົບແລ້ວເນາະ ສາມາດເອົາເທັກນິກ ເອົາວິທີຕົວເນີ້ຍໄປໃຊ້ສ້າງກຳໄລໃຫ້ເຂົ້າໃຈກ່ອນເນາະ. ຫຼັງຈາກນັ້ນຂັ້ນຕອນຕໍ່ໄປ ຂ້ອຍຈະມາສອນການນຳໃຊ້ຖານແນວຮັບແນວຕ້ານ ສອນເຈາະເລິກກ່ຽວກັບແທ່ງທຽນ ແລ້ວກະການບໍລິຫານທຶນ ວິທີຄວບຄຸມອາລົມເນາະ. ດຽວພວກເນີ້ຍຂ້ອຍຈະສອນໃຫ້ທາງສ່ວນຕົວເນາະ ໂດຍສອນໃຫ້ຜ່ານທາງມີດຕິ້ງ ຫຼືວ່າໂທແບບສ່ວນຕົວເນາະ.